ມື້ນີ້ຊິພາໄປທ່ຽວບຸນບ້ານ ບ້ານເຮົາເອງເນາະ. ກຳລັງຂີ່ລົດຈັກໄປ ໂອ້ ສາຍທາງເຕັມໄປດ້ວຍຮ້ານຄ້າຂາຍເຄື່ອງ ຂາຍຂອງກິນຕ່າງໆເນາະ ເຕັມສອງຂອບທາງ. ມາເບິ່ງ ໂອ້ ມີຫຍັງແດ່ແຖວນີ້. ຂາຍຂອງຫຼິ້ນເດັກນ້ອຍ ມີໝາກຫວານ ມີລົດ ໂອ້ ຫຼາຍຫຼາຍຢ່າງ ເປັນປະເພດເຄື່ອງຫຼິ້ນ. ເບື້ອງນີ້ແມ່ນເບື້ອງເສື້ອຜ້າ ຂາຍເຄື່ອງນຸ່ງຫົ່ມ ຫຼາຍໆຮ້ານຕິດຕໍ່ກັນ. ຄົນກໍມາບໍ່ທັນຫຼາຍເນາະ ເພາະວ່າກາງເວັນເຂົາກໍຍັງເຮັດບຸນຢູ່ເຮືອນ. ສາຍເບື້ອງນີ້ກໍແມ່ນເສື້ອຜ້າຄືກັນ. ສ່ວນເບື້ອງນີ້ແມ່ນຂອງຫຼິ້ນເດັກນ້ອຍ ເຕັ້ນຢ່າງສະໜຸກສະໜານ. ຄັນຕອນແລງໆ ຄົນອາດຈະຫຼາຍກວ່ານີ້. ເບື້ອງນີ້ແມ່ນເບື້ອງສະໄລເດີ ເດັກໆມາຫຼິ້ນສະໄລເດີກັນຫຼາຍຄົນ ເພາະວ່າຄ້າຍໆເດ້. ເອົາ ຕົກມາຕອນກາງຄືນກໍພາກັນມາເຮັດບຸນກ່ອນ ມາສ່ຽງໂຊກສ່ຽງຊີນຳຄູບາອາຈານເພິ່ນ. ເອົາ ປີນີ້ຊິຖືກກັນທີ່ຕໍ່ເດ້ເນາະ. ສັດທາມາຮອດແລ້ວ ຄົບສາມວັດກັບສາມທີ່ ມືຊ້າຍຍົກໃສ່ຫົວ ມືຂວາຍົກໃສ່ເກົ້າ ປາດຖະໜາເອົາເດີ ແມ່ອອກເດີເນາະ ຊິໄດ້ກັນທີ່ເທົ່າໃດດີເນາະ. ປີນີ້ໂຊກເຮົາຊິເປັນຈັ່ງໃດ ຊິຖືກລາງວັນທີໜຶ່ງນຳເພິ່ນຢູ່ບໍ່? ໄດ້ກັນທີ່ເທົ່າໃດດີ? ອ້າວ ຖືກກັນທີ 10 ຖືວ່າເປັນອັນດີ. ຟັງເດີ ກັນທີ 10 ເດີ ຖືກເມື່ອອິນທາທິລາດໄທແປງເພດເປັນພາມ ລົງມາຂໍນາງມາທີໄປນອນຊ້ອນ ສະໜອງອົງກະສັດໄທ ສັດຕາໂລບໍ່ຂາດວ່າ ເລີຍເລົ່າຍໍຍົກມວນທານໃຫ້ແກ່ພາມ ອັນນີ້ແສນປະເສີດແທ້ເລີດຄ່າມະຫາຄຸນ ແມ່ນຈະມີແນວໃດກໍທອດທານຖວາຍມວນ ມີໃຈກະລຸນາເກື້ອຈູນເຈືອແຈກແບ່ງ ບາບບໍ່ເຫັນເວນບໍ່ມາຕ້ອງ ບຸນເຈົ້າຫັ້ນມາກມາຍ. ໂອ້ ບຸນອາໄສຍາບຸນນາງຄຳສູ່ເນາະ ແມ່ອອກເນາະ ຊິຖືກລາງວັນທີໜຶ່ງບໍ່ຈັກເນາະ. ອ້າວ ຕັດພາບມາເບິ່ງທີ່ຮ້ານຂາຍເຄື່ອງ ຕອນຄ່ຳຄືນຄົນກໍເລີ່ມເຂົ້າມາຫຼາຍຂຶ້ນ. ແຕ່ວ່າຕອນນີ້ບໍ່ທັນແອອັດປານໃດ ຄັນວ່າເດີກໄປກວ່ານີ້ໜ້າຈະແອອັດກັນ ຄົນກໍຊິເລີ່ມຫຼາຍຂຶ້ນ. ອັນນີ້ແມ່ນບ່ອນຍິງປືນ ຍິງອະໄລນ້ຳສົ້ມນ້ຳຫວານ. ອັນນີ້ເຄື່ອງຫຼິ້ນເດັກນ້ອຍ. ຂາຍຂອງກິນກໍຫຼາຍຢ່າງເນາະ. ອັນນີ້ແມ່ນຮ້ານສຳລັບຍິງປືນ ຮຽນກັນໃສ່ລາຍຢູ່. ຄົນເຂົ້າມາກໍບໍ່ທັນຫຼາຍປານຕອນນີ້. ອັນນີ້ແມ່ນສັດປຸງເປົ້າ ສັດປຸງເປົ້າ ໄດ້ກາຕູນ ໄດ້ຕຸກກະຕາ ນ້ຳສົ້ມນ້ຳຫວານກໍມີຫຼາຍອັນ. ສ່ວນເບື້ອງນີ້ກໍເປັນເຄື່ອງຫຼິ້ນເດັກນ້ອຍອີກ ມີສອງເບື້ອງ. ສ່ວນນີ້ຈະເປັນອາຫານການກິນ. ຕັດພາບມາເບິ່ງໝໍລຳເລື່ອງ ຄົນກຳລັງເຂົ້າມາ. ເອົາມາລອງເບິ່ງເຄື່ອງກ່ອນ ມາສັດປຸງເປົ້າກ່ອນ. ສາມລູກເລືອກເອົາຕິ ສາມອັນເທົ່າໃດ? ໄດ້ນຳເຂົາຢູ່ບໍ່? 10,000 ໄດ້ຫຍັງ? ໂອ້ ໄດ້ກະດາດກະດາດ ສາມໜ່ວຍ ຕ້ອງແຕກເບິດສາມ ຈັ່ງຊິໄດ້ຂອງຂວັນ ຈັ່ງຊິໄດ້ລາງວັນ. ຄັນວ່າແຕກບໍ່ເຖິງສາມໜ່ວຍກໍຖືວ່າບໍ່ໄດ້ ຕ້ອງແຕກຄູ່ໜ່ວຍ. ອ້າວ ແຕກແຕ່ສອງໜ່ວຍ ສອງອັນ ສອງອັນບໍ່ໄດ້ຫຍັງບໍ່? ເອົາອີກບາດໜຶ່ງ. ຄັນໄດ້ສອງໜ່ວຍກໍຖືວ່າບໍ່ໄດ້ຫຍັງ. ເດແຂນເຂົ້າໃກ້ໆຕິ ບໍ່ໄດ້ລະ. ມັນກໍຊິມີລູກພາດລູກຫຍັງ ເວລາມັນພາດໄປໜ້ອຍໜຶ່ງເຂົາກໍບໍ່ໄດ້. ມາເບິ່ງບ່ອນຂາຍເຄື່ອງຫຼິ້ນເດັກນ້ອຍ ໂອ້ ຫຼາຍຢ່າງເນາະ ຂາຍເຄື່ອງຫຼິ້ນ ຢາກກໍໄປຊື້ຕິ ເຄື່ອງຫຼິ້ນເຄື່ອງກິນ ປະເພນີບ້ານເຮົາກໍແນວນີ້ແຫຼະ ຄົນມາຫຼາຍ ການຂາຍກໍຂາຍດີ ໄປເຊັນອາຫານ ແຕ່ວ່າຍາມບຸນນີ້ການຂາຍນີ້ໄດ້ກຳໄລດີ ຄົນນິຍົມມາຂາຍ ຂາຍຍາມບຸນນີ້ຈະໄດ້ດີກວ່າຂາຍຢູ່ເຮືອນ. ເອົາ ຕັດພາບມາເບິ່ງໝໍລຳເລື່ອງ ຕອນນີ້ກຳລັງໂຊຄອນເສີດ. ຄົນເຊຍໜ້າຮ້ານກໍເຕັມຢູ່ ບ້ານເຮົາກໍແນວນີ້ແຫຼະ ເອົາມາເບິ່ງໝໍລຳເລື່ອງກໍເຊຍໜ້າຮ້ານໄປນຳ ເຕັ້ນໄປນຳ ຍ້ອນໄປນຳ. ບາງຄົນກໍປູສາດມານັ່ງຖ້າແຕ່ເວັນໆພຸ້ນ ເອົາຈອງທີ່ໄວ້ ປູສາດມາປະໄວ້ ເພື່ອຈອງທີ່ໄວ້ ຈອງທີ່ນັ່ງໄວ້. ບາງຄົນກໍມານັ່ງໃກ້ໆໜ້າເວທີ ຈັ່ງເຫັນຄັກ ເອົາສາດມາປູໄວ້ກ່ອນ ມາຈອງໄວ້ກ່ອນ. ນັກຮ້ອງກໍມີແຕ່ຜູ້ສຽງດີໆ. ຄືວ່າໝໍລຳກໍຍັງບໍ່ທັນໄດ້ລຳ ມີແຕ່ເຫັນໂຊຄອນເສີດກ່ອນ ຫຼັງຈາກນັ້ນຈຶ່ງມີການສະແດງໝໍລຳໜ້າເວທີ. ໂອ້ ກອງເຊຍນີ້ຫຼາຍອີ່ຫຼີ ຜູ້ມາເບິ່ງມາຊົມ ເຕັມເດີ່ນ ເດີ່ນນີ້ແມ່ນເດີ່ນຢູ່ນອກວັດເນາະ ຢູ່ຂ້າງກັບວັດ. ເອົາ ຕັດພາບມາເບິ່ງມວຍບາດນີ້ ເປັນການວອມ ມວຍເປັນມວຍສະໝັກຫຼິ້ນ ບໍ່ແມ່ນມວຍຄ້າຍ ຈັບຄູ່ກັນຂຶ້ນຊົກໂລດ. ກໍເປັນປະເພນີ ເຮັດມາຫຼາຍປີລະ ໃສ່ປັກເກີນ ມີແຕ່ວ່າຕິດນ້ຳໜັກໃສ່ກັນ ນ້ຳໜັກບໍ່ທໍ່ກັນກໍຢ່າ ແຕ່ວ່າຂໍແຕ່ວ່າໃຈມັກຂຶ້ນໄປ ມັກໃກ້ຄຽງກັນກໍຊົກເລີຍ. ຫັດຕົວ ຈັບເຂົ້າໄປ ບໍ່ມີອາຈານມີຫຍັງ ມີແຕ່ຂຶ້ນໄປແລ້ວກໍໃສ່ກັນໂລດ. ຄຳເມືອງໂພນທອງ ມີກຳມະການຫຍັງຄັກແນ່ ແຕ່ວ່າເປັນມວຍສະໝັກຫຼິ້ນ ແຕ່ກໍເປັນມວຍໃໝ່ ເບິ່ງສະຖານະການນີ້ກໍໃໝ່ຄືກັນແຫຼະ ເຕະຢູ່ໄກໆກໍເຕະມາ ມັນກໍບໍ່ຖືກແຫຼະເນາະ ຢູ່ບໍ່ພຸ້ນອ່າງຄຳພຸ້ນ ກັບໜອງແຕ່ໃຫຍ່ ເຕະມາແຕ່ອ່າງຄຳພຸ້ນ ມັນຊິໄປຖືກຈັ່ງໃດ ມັດ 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 ໂອ້ຍເນາະ. ເອົາ ໃສ່ກັນໜັກຂະໜາດ ຂອງໃໝ່ນີ້ແຫຼະພີ່ນ້ອງ ຂອງໃໝ່ ບໍ່ຈັກໝັດບໍ່ຈັກເຂົ້າບາດນີ້ ເອົາ. ໂອ້ໂຫ ຄົນເບິ່ງກໍຫຼາຍຂະໜາດ ທີມງານອ່າງຄຳ ທີມງານອ່າງຄຳ. ແລະສຳລັບມວຍນີ້ ທຳອິດເພິ່ນກໍລອງຜ້າກ່ອນ ເຮົາກໍຕ້ອງໄດ້ເສຍເງິນເຂົ້າໄປ ແທງ ໂອ້ໂຫ ນະລົກເລັງ ລະວັງ ລະວັງກະຈັບ ແທງ.